ມັນກໍຍັງມີອີກເນາະ ທີມງານກໍເພິ່ນຄິດ ຫຼັກໆ ອາດຈະເປັນຄ່າສ້າງນີ້ແຫຼະ ໄປພີ່ນ້ອງເອີຍ ບາດນີ້ ພຽງແຕ່ວ່າມັນອາດຈະບໍ່ພໍເນາະ ເພາະວ່າຕາມທີ່ທາງເບົາລີເພິ່ນໄດ້ເລົ່າໃຫ້ລຸງໜວດຟັງເນາະ ເພິ່ນກໍວ່າຄ່າສ້າງນີ້ມີມາແລ້ວ ຕອນນີ້ຫັ້ນຢູ່ລາວໆ ປະມານສັກ 8 ລ້ານ. ເພິ່ນເອົາລົງ. ເອົາ ບາດນີ້ເນາະ ເປີດພາບມາກະ ພີ່ກໍຢູ່ເຮືອນນ້ອງພອນເພິ່ນອີກຄືເກົ່າເນາະພີ່ນ້ອງ. ດຽວ ເຈົ້າຄືບໍ່ໃສ່ສົ້ງໃຫ້ລູກເຈົ້າ? ເນາະ ສະບາຍດີເດີນ້ອງເດີ. ໂດຍ ສະບາຍດີ. ໂດຍ ສະບາຍດີເດີ. ໝໍ້ໜໍ່ໄມ້ເດ້ເນາະ. ເຕັມໝໍ້ເດ້ນີ້ ບໍ່ໄດ້ທຳມະດາເດ້ນີ້. ໂອ້ ນ້ຳທັນໄດ້ເດືອດ. ໃຫ້ລຸງໜວດຊື້ໜັງເຄັມພີ່ນ້ອງ ມາໃຫ້ນ້ອງເພິ່ນ ແນວໜ້າຊິກິນເບິດນະ ກິນດ້ານເບິດນະ ເພາະມັນໜຽວເນາະ. ຮະ ແຕ່ນ້ອງເພິ່ນເດີ. ຂອບໃຈຫຼາຍໆເດີ. ໂດຍ ເພາະວ່າຄືຊິກິນດ້ານເບິດຊິດອກ ຄັນຢ່າງອື່ນຄືຊິເບິດໄວຢູ່ດອກ. ໂອເຄເນາະ ບາດນີ້ ກາບທັກທາຍສະບາຍດີ ສະບາຍດີອີກຮອບເນາະພີ່ນ້ອງເນາະ. ໂດຍ ສະບາຍດີ. ໂດຍ ເບິ່ງ ນັ່ງນີ້ກ່ອນ ແບບ ນັ່ງມານັ່ງມາ ຕຽງກະເດີງຕຸ້ຍລົງ ເຈັບຊ້ຳອີກເດ້ເນາະ. ໂດຍ. ເຄີຍກະເດີງອີກບໍ່? ເຄີຍບໍ່? ຍັງບໍ່ເຄີຍເນາະ. ໂດຍ. ເອົາ ຂຶ້ນມານັ່ງໂລດກໍໄດ້ຊະ. ທາງນັ້ນກໍຕົ້ມໜໍ່ໄມ້ຢູ່. ກິນບໍ່ໜັງນີ້? ກິນຈີ່ໄປແລ້ວ ໃຫ້ໄດ້ກິນ ນັ້ນເບິດໄດ້ກິນໜັງ ກິນໜັງ ເພິ່ນເອີ້ນວ່າກິນໜັງ ກິນໜັງເຂົາຍັງບໍ່? ເຄີຍໄດ້ຍິນບໍ່? ບໍ່ແມ່ນ. ຮະ? ນ້ອງພອນ ນ້ອງພໍ່ແມ່ນະ ແມ່ນຄວາມລາວດີພີ່ນ້ອງເອີຍ ເຖິງແມ່ນບໍ່ຜິດ ຂໍໂທດຂໍອະໄພ. ກິນຫອຍເຂົາຍັງເນາະ. ໂດຍ. ກິນໜັງເຂົາເບິດ. ໂອ້ ໂອ້ຍ ພີ່ນ້ອງເອີຍ ຈັ່ງຊີ້ແຫຼະເນາະ ເວົ້າກໍເວົ້າບໍ່ຖືກ. ອາກາດຮ້ອນແປປວນ ມາກ່ອນໝູ່ກ່ອນພວກມື້ນີ້ ເພື່ອນຝູງທີມງານຍັງທັນໄດ້ເຂົ້າມາ ຂີ່ຈັກຍິງດຽວດີ ມາຄົນດຽວເລີຍ ອອກມາຕັ້ງແຕ່ເຊົ້າພຸ້ນເດ້. ອໍ ແຕ່ຈັກໂມງ? ອອກມາແຕ່ພຸ້ນປະມານ 7 ໂມງ 7 ໂມງ 7 ໂມງເຊົ້າ. ຕອນແລກວ່າຊິມາຮອດພີ້ປະມານ ອັນນັ້ນ ໃຫ້ທັນນ້ອງລຸກໜຶ້ງເຂົ້າ. ລຸກໜຶ້ງເຂົ້າໄດ້ 5 ໂມງ ທັນ. ໂອ້ ບໍ່ທັນເດ້ຊະເນາະ. ໂດຍ. ດຽວຊັ້ນລຸງໜວດຕ້ອງມາຕັ້ງແຕ່ ອັນຫຍັງວະ 3 ໂມງພຸ້ນເດ້ ຈັ່ງໄດ້ເນາະ. ໂດຍ. ມາຕັ້ງ ໂອ້ ລຸກເຂົ້າຕັ້ງແຕ່ 5 ໂມງເຊົ້າ. ລຸກແຕ່ເຊົ້າເດ້ເນາະ ນ້ອງເອີຍ ແຕ່ວ່າລຸກສວຍບໍ່ໄຫວ ເພິ່ນເອີ້ນຄົນຂີ້ຄ້ານເນາະ. ທີ່ຈິງກະເພິ່ນລຸກສວຍກໍໄດ້ດອກເນາະ ຄົນ ໂດຍ ບໍ່ຄ່ອຍສະບາຍ ຍັງ ແບບຍັງບໍ່ອັນ ໄຄປານໃດຕິ? ໄຄແລ້ວ ຖ້າແຕ່ເມື່ອຍໜ້ອຍໜຶ່ງຊື່ ໆ. ຍັງມີເມື່ອຍ. ໂດຍ. ແລະອັນແຜທີ່ແບບ ເອີ້ນຫຍັງ ແບບເພິ່ນສັກຢົງສັກຢານີ້ ຍັງຮູ້ສຶກເຈັບຢູ່ບໍ່? ແມ່ນ ຍັງເຈັບຢູ່. ຍັງຮູ້ສຶກເຈັບແບບປວດໆຢູ່. ໂດຍ ເຈັບໜ້ອຍໜຶ່ງ. ອົດເອົາແລ້ວເນາະ ແລ້ວກໍແຕ່ເຊົ້ານີ້ກິນຢາແລ້ວເນາະ. ໂດຍ ກິນແລ້ວ. ແລ້ວທີນີ້ເຫຼືອອີກຮອບສອງ. ໂດຍ. ເມື່ອຍຊິຕ້ອງເຂົ້ານ້ຳເກືອແລ້ວເນາະ ໃຫ້ຊິເຊົາເມື່ອຍ. ໂດຍ. ແຕ່ວ່າເຂົ້ານ້ຳເກືອໃຊ້ເວລາເດ້ ໃຊ້ເວລາເປັນມື້ພຸ້ນເດ້ ຄືເຜື່ອມັນເບິດເດ້ ເຈົ້າກໍຊິນອນແອ່ງໆ ເຫິງເຕີບ. ຢາກໃສ່ບໍ່ ນ້ອງຖາມ ຢາກໃສ່ບໍ່? ຢາກໃສ່ຢູ່ ຖ້າມີເວລາວ່າງໆກໍ. ເວລາວ່າງ ຫຼືວ່າບໍ່ມີເງິນ ຫຼືວ່າແບບໃດເນາະ? ໂດຍ. ຫຼັກໆແລ້ວກໍເງິນແຫຼະເນາະ ກໍສຳຄັນເນາະ. ກໍມີຢູ່ ທາງຊຸມອ້າຍໃຫ້ຫັ້ນ ກໍພໍຈົບຢູ່. ວັນນີ້ກໍທາງຜູ້ໃຫຍ່ເພິ່ນໃຫ້ ເພິ່ນໃຫ້ 200,000 200,000. ໂດຍ ທາງບໍລີ ທາງຄົນຕ່າງປະເທດ ພໍຄົນຕ່າງປະເທດມາເມື່ອເຊົ້ານີ້ ເມື່ອວານນີ້ຕອນເຊົ້າຫັ້ນ 200,000 ພໍຈົບຢູ່. ກໍພໍໄດ້ຢູ່ ແຕ່ວ່າ ໂດຍ. ຍົກຕົວຢ່າງຄືວ່າ ຖ້າວ່າໄປໃສ່ເງິນຄໍຂອດຫຼາຍກໍບໍ່ຢາກປານໃດເນາະ. ໂດຍ. ຢາກໄວ້ແຮງກັບໂຕແດ່ເນາະ. ໂດຍ. ພີ່ນ້ອງ ເວລາເຈັບເປັນເອັນອຸ່ນມາກໍຄືຈັ່ງຊີ້ເນາະ ບໍ່ມີເງິນນີ້ ໂອ້ຍ ຍາກເດ້ພີ່ນ້ອງເອີຍ ທັກໜ້າບໍ່ເຖິງຫຼັງ ຍາກແທ້ໆເດ້. ເຮັດຫຍັງກໍບາງເທື່ອກໍຊິໄປ ວ່າຈັ່ງໃດ ແບບ ກໍຊິໄປກູ້ໄປຢືມໝູ່ກໍຄືອາຍເນາະ. ໂດຍ. ອາຍແບບໃດ ຄືໜຶ່ງ ເຮົາບໍ່ມີຢູ່ແລ້ວ. ໂດຍ. ເພາະວ່າຊິໄປຢືມໝູ່ ເຮົາກໍຢ້ານໝູ່ບໍ່ໃຫ້ເນາະ. ໂດຍ ເພາະວ່າເຮົາບໍ່ມີອີ່ຫຍັງຊິໃຊ້ ເຮົາກໍບໍ່ມີ. ຖືວ່າຢືມແລ້ວ ບັດທີນີ້ລາງເທື່ອວ່າເນາະ ຄົນທີ່ເຮົາໄປຢືມນຳເພິ່ນ ເພິ່ນກໍຄິດວ່າ ຄັນມັນມີ ມັນກໍຄືຊິມາຢືມເນາະ. ໜຶ່ງ ສອງ ຄືຖ້າຢືມໄປແລ້ວ ຈັກເຂົາຊິເອົາຫຍັງ ເອົາມາແຕ່ໃສມາໃຊ້ໜີ້ເຮົາ. ໂດຍ ແມ່ນບໍ່? ບໍ່ ຂ້ອຍກໍບໍ່ມີ. ຈັກຊິເອົາຫຍັງຂາຍໃຊ້ເນາະ. ໂດຍ. ມັນກະອີກປະເດັນນີ້ກະອີກປະເດັນໜຶ່ງເນາະ. ໂດຍ ຖ້າໄດ້ມີຕາສອງໜ່ວຍນີ້ຊິເຮັດຈັ່ງໃດ? ເນາະ ພີ່ນ້ອງ ກໍສົງສານນ້ອງມັນຢູ່ ພີ່ນ້ອງເນາະ. ຍົກຕົວຢ່າງກໍຄືເຮືອນຊານເນາະ ພີ່ນ້ອງເອີຍ ຄືຢ່າງທີ່ເຫັນນະ ຝົນຕົກມາກໍບໍ່ມີໝ່ອງຊິນອນ ປຽກໄປເບິດເນາະ. ໂດຍ. ແລ້ວອັນ ອ້າຍຢາກຖາມເລື່ອງກ່ຽວກັບງົບປະມານ ທີ່ວ່າໄມ້ຕອກກອກຕາເຮືອນຊານເຈົ້ານີ້ນະ ວ່າ ອໍ ມີທີມງານມາແຈ້ງເພີ່ມເຕີມບໍ່? ມີ ເມື່ອວານນີ້ທາງເບົາລີເພິ່ນມາແຈ້ງ ທາງຜູ້ໃຫຍ່ທາງເບົາລີ ເພິ່ນມາແຈ້ງທີໜຶ່ງ ຕອນປະມານຈັກໂມງຕອນນັ້ນ ຕອນຊິຄ່ຳໆແດ່ຫັ້ນ. ເພິ່ນແຈ້ງວ່າ ອັນ ເຮັດສົມທົບກ່ຽວ ເຮັດຫຍັງ? ກ່ຽວກັບເຮືອນນີ້ແຫຼະ ທາງອ້າຍເພິ່ນວ່າ ທາງອ້າຍຜູ້ໃຫຍ່ໃຈດີຊ່ອຍເງິນ 2.7 ລ້ານ ແລ້ວກໍແບ່ງໃຫ້ນ້ອງຜູ້ເປັນແມ່ຮ້າງນີ້ 500,000 ແບ່ງໃຫ້ນ້ອງ 200,000 ແລ້ວຍັງເຫຼືອ 2 ລ້ານ ແລ້ວລາວກໍຊິຊື້ໄມ້. ອໍ ຊື້ໄມ້. ໂດຍ ບັດລາວອອກໄປລົດຄລິບແລ້ວ ລາວກັບມາອີກ ລາວກໍໄດ້ມາແຈ້ງຂ່າວດີອີກ. ແຈ້ງຮອບສອງ. ໂດຍ ຮອບສອງ ເປັນຄ່າ ແບບຄ່າໄມ້ຄ່ານັ້ນ ທາງອ້າຍເພິ່ນວ່າກໍຈົບແລ້ວ ຄ່າໄມ້. ອໍ ຄ່າໄມ້ນີ້ ໂດຍ ຄືຈົບແລ້ວ. ໂດຍ. ແຕ່ວ່າຊິມາເປັນສົມທົບເປັນຄ່າຊ່າງ. ໂດຍ. ອໍ ມັນກໍມີຫຼາຍຢ່າງຢູ່ ບໍ່ຮູ້ ແບບຍັງບໍ່ຮູ້ປານໃດ. ຫາກແຕ່ວ່າຫຼັກໆນີ້ ຄ່າຊ່າງນີ້ມີແລ້ວເນາະ ມີມາແລ້ວ ແຕ່ວ່າຍັງບໍ່ພໍ. ຄ່າໄມ້ ເຮັດຊື້ ຄ່າຊື້ໄມ້. ມາແຈ້ງຮອບສອງນີ້ເທົ່າໃດ ຈັກລ້ານ? ບໍ່ຈື່ເລີຍ. ໂອເຄ. 6 ລ້ານ. 6 ລ້ານ. ໂດຍ. ແຕ່ເພິ່ນກໍຊິມາ ບັດນີ້ມັນກໍຍັງມີອີກເນາະ ທີມງານກໍເພິ່ນຄິດ ຫຼັກໆອາດຊິເປັນຄ່າຊ່າງນີ້ແຫຼະ ພີ່ນ້ອງເອີຍ ບັດນີ້ ພຽງແຕ່ວ່າມັນອາດຊິບໍ່ພໍເນາະ. ເພາະວ່າຕາມທີ່ທາງເບົາລີເພິ່ນໄດ້ເລົ່າໃຫ້ລຸງໜວດຟັງເນາະ ເພິ່ນກໍວ່າຄ່າຊ່າງນີ້ມີມາແລ້ວ ຕອນນີ້ຫັ້ນຢູ່ລາວໆປະມານສັກ 8 ລ້ານ ພີ່ນ້ອງເອີຍ 8 ລ້ານກີບເນາະ ແຕ່ວ່າຄືມີມານີ້ 8 ລ້ານກີບ ບັດທີນີ້ແຫຼະ ເລື່ອງຄ່າຊ່າງນີ້ຍັງບໍ່ຮູ້ເນາະວ່າລາຄາເທົ່າໃດ ພີ່ນ້ອງເອີຍ ແຕ່ຫຼັກໆເລີຍ ເບົາລີບອກວ່າ ຄ່າຊ່າງນີ້ໜ້າຊິບໍ່ພໍຢູ່ ປະມານ 10 ປາຍລ້ານ ຫຼືວ່າ 10 ປາຍລ້ານໜ້ອຍໆນະ ພີ່ນ້ອງເອີຍ ເພິ່ນວ່າປະມານນີ້ເນາະ ແຕ່ວ່າເພິ່ນກໍຍັງບໍ່ແນ່ ຍັງບໍ່ໄດ້ຊັດເຈນໝ່ອງທີ່ວ່າຊ່າງນີ້ເພິ່ນຊິເອົານຳເທົ່າໃດ ພີ່ນ້ອງເອີຍເນາະ ຄືຫຼັກໆເລີຍ ແຕ່ວ່າຖ້າຢູ່ລາວໆປະມານສັກ 24 25 ລ້ານນີ້ ມັນກໍຊິຢູ່ປະມານ ຂາດຢູ່ປະມານ 10 ປາຍລ້ານເນາະ ເພາະວ່າເບົາລີເພິ່ນວ່າໄດ້ມາແລ້ວລະ 8 ລ້ານ ພີ່ນ້ອງເອີຍ. ອັນນີ້ຄືສົມທົບເປັນຄ່າສ້າງເນາະ ແຕ່ວ່າສ່ວນໂຕນ້ອງໜວດເອງນະ ຍັງບໍ່ທັນມີສົມທົບຫຍັງທາງເຮືອນນ້ອງເພິ່ນເລີຍ ພີ່ນ້ອງເອີຍເນາະ. ໜວດກໍຍັງບໍ່ໄດ້ຫຍັງເລີຍເນາະ ມີແຕ່ມາກະຄືຢ່າງທີ່ເຫັນ ພີ່ນ້ອງເອີຍເນາະ ກໍໄດ້ພໍແຕ່ອັນສ່ວນໃດທີ່ວ່າລຸງໜວດຊ່ອຍໄດ້ ໜວດກໍຊ່ອຍເນາະ. ແຕ່ວ່າເລື່ອງງົບປະມານທີ່ວ່າສົມທົບເຂົ້າມາເຮັດເຮືອນເຮັດຊານນ້ອງນັ້ນ ລຸງໜວດຍັງບໍ່ທັນມີນຳໝູ່ເນາະ ພີ່ນ້ອງເນາະ. ກະເບິ່ງໄປ ພີ່ນ້ອງເອີຍເນາະ ເພາະວ່າຖ້າວ່າອັນຜູ້ໃຫຍ່ທ່ານໃດເນາະ ທີ່ວ່າຢາກຊົດຢາກຊ່ອຍ ຫຼືວ່າ FC ຄົນໃດທີ່ວ່າເຫັນໃຈນ້ອງເພິ່ນເນາະ ໂດຍ ຢາກໃຫ້ນ້ອງເພິ່ນເຖິງຝັນ ເຖິງຈຸດໝາຍເນາະ ພີ່ນ້ອງເນາະ ໃຫ້ນ້ອງເພິ່ນຈຸດໝາຍປາຍທາງ ກໍເພື່ອວ່າເອີ້ນມັນຈະແບບເຮັດເປີດແສງຄວາມສະຫວ່າງເນາະ ໃຫ້ນ້ອງເພິ່ນແບບເຖິງຝັນ ແລ້ວກະແລ້ວ ໃຫ້ເຮືອນໃຫ້ຊານນ້ອງເພິ່ນແລ້ວທົ່ວບໍ່ດີ ຄືຢ່າງເຄສທີ່ຜ່ານມາ ພີ່ນ້ອງເນາະ. ກະຕິດຕໍ່ມາທາງໜວດກໍໄດ້ເນາະ ພີ່ນ້ອງເນາະ ກະລຸງໜວດຍິນດີໄປຮັບເປັນສະພານບຸນໃຫ້ທາງນ້ອງເພິ່ນເນາະ ພີ່ນ້ອງເນາະ. ສາທຸ. ເພາະວ່າຫຼາຍເຄສທີ່ຜ່ານມາກະຄືວ່າແຫຼະ ຖ້າວ່າບໍ່ນັ້ນກະ ມັນກະຍາກເນາະ ພີ່ນ້ອງເອີຍ. ອັນນີ້ກໍຄືຖ້າວ່າຜູ້ໃຫຍ່ເພິ່ນທ່ານໃດທີ່ວ່າຢາກອະນຸໂມທະນາ ຢາກຊ່ວຍຢາກຊ່ອຍເນາະ ໃຫ້ນ້ອງເພິ່ນເປີດສະຫວ່າງ ເພາະວ່າຕອນນີ້ກໍເລີ່ມແລ້ວເນາະ ຄືຈັ່ງວ່າມີທາງບ່າວຕູນກໍມາມີແຈ້ງງົບ. ໂດຍ. ກ່ຽວກັບໄຟຟົງໄຟຟ້າບໍ່? ໂດຍ ທາງອ້າຍເພິ່ນແຈ້ງທາງໄຟຟ້າ ເຂົ້າໄຟຟ້າ. ເນາະ ພີ່ນ້ອງ ກໍເລີ່ມມາເລື້ອຍໆເດ້ ຟືນໄຟ ດຽວກໍດຳເນີນການເລື່ອງຟືນເລື່ອງໄຟ ກໍເລື່ອງເຮືອນເລື່ອງຊານຂຶ້ນໄປບາດນີ້ເນາະ ເຂົ້າມາເລື້ອຍໆ ໃກ້ແລ້ວເນາະ. ໂດຍ. ໃກ້ ແຕ່ລໍຄອຍຈັກໜ້ອຍ ນ້ອງເອີຍ ວ່າບໍ່ເກີນຄວາມສາມາດດອກເນາະ ນ້ອງເອີຍ. ແຕ່ວ່າເສົານີ້ຄືຊິມາຍັງບໍ່ທັນໄດ້ຄົບເນາະ. ໂດຍ ຍັງສາມເສົາ. ຍັງຂາດສາມເສົາເນາະ. ໂດຍ. ຂາດນີ້ຄືທາງບ່າວຕູນເພິ່ນສັ່ງແລ້ວ ເອີ້ນວ່າຈັ່ງໃດ ຕິດຕໍ່ບໍ່ໄດ້ແມ່ນບໍ່? ໂດຍ. ເຂົາຍັງຂຶ້ນພູຢູ່. ອໍ ຍັງຂຶ້ນພູຢູ່. ໂດຍ. ໂອ້ ຫາກແຕ່ວ່າໄດ້ແນ່ນອນບໍ່? ບໍ່ຮູ້ ຖ້າເບິ່ງກ່ອນ. ທາງແມ່ເພິ່ນຖາມຜູ້ໃຫຍ່ບ້ານນະບໍ່ ຖາມເພິ່ນ ເພິ່ນວ່າຍັງຂຶ້ນພູຢູ່. ເພາະວ່າບ່າວຕູນລາວກໍວ່າ ໂອ້ຍ ລາວວ່າ ຖ້າສົມມຸດວ່າຍັງຊິໄປສັ່ງນຳເຈົ້າອື່ນ ກໍຢ້ານສັ່ງເຈົ້າທີ່ວ່າອັນເພິ່ນສັ່ງນຳນີ້ ມັນຢ້ານເອົາມາຊົນກັນນະພີ່ນ້ອງເນາະ ຢ້ານມາຊົນກັນ ໝ່ອງທີ່ວ່າ ໜຶ່ງ ຫຼັກໆເລີຍຄືມັນເຫິງແລ້ວວ່າ ມັນເຫິງແລ້ວ ມັນເຫິງແລ້ວກະໂທຫາບໍ່ຕິດ ວ່າໄດ້ຫຼືບໍ່ໄດ້ນະ ຄືອັນລາວ ສອງ ຊິປ່ຽນເຈົ້າໃໝ່ ບາດມັນຊິມາຊົນກັນສອງເຈົ້າ ແລ້ວບາດຊິບໍ່ມີເງິນຈ່າຍເດ້ບາດນີ້ ຄືບັນຫາທີ່ວ່າທາງບ່າວຕູນເພິ່ນເລົ່າໃຫ້ຟັງພີ່ນ້ອງເອີຍເນາະ ກະລໍຕໍ່ໄປ ຄືຊິບໍ່ເກີນ ນານເກີນລໍດອກເນາະ. ພີ່ນ້ອງ ວານນີ້ຝົນຕົກ ທາງເມືອນີ້ ປາດໂທ້ ແຕ່ມື້ນີ້ ເອົ້າ ຮ້ອນອີ່ຫຼີມື້ນີ້ ຮ້ອນເປັນຕາໜ່າຍເລີຍ ປານຮ້ອນກະ ຕອນນີ້ຈະໄດ້ກິນເຂົ້າລອບທ່ຽງແລ້ວເນາະ. ໄດ້ກິນແລ້ວກໍບໍ່ໄດ້ຫິວ. ບໍ່ຈີ່ບໍ່ໜັງນີ້ ກິນບໍ່? ໃຫ້ໄປຈີ່ໄປ. ມັນກໍວ່າຣຽງ. ຈີ່ມາທັບ ຜູ້ແຂ້ວດີແດ່ນະ ຫຍ້ຳນານເບິດເດ້. ຫາກລຸງໜວດບໍ່ຢາກ ໂອ້ຍ ກິນເສັ້ນໜຶ່ງກໍຢາກກົ້ມມື ບໍ່ໄດ້ກິນໜັງ ກິນໜັງເຂົາຍ່າງ ກິນໜັງ ບໍ່ແມ່ນ ກິນໜັງເຂົາ ແມ່ນແລ້ວເນາະ. ກິນຫອຍເຂົາຍ່າງ. ກິນຫອຍເຂົາຍ່າງ ກິນໜັງເຂົາເບິດນີ້. ໂດຍ. ໂອ້ ເບິ່ງເພິ່ນຈີ່ແບບໃດເນາະ ບາດເຂົ້າເປັນພວງເລີຍບໍ່? ກັບສີມືດແດ່ຈັກໜ້ອຍເນາະ ພີ່ນ້ອງເອີຍ. ເອົາ ບາດນີ້ທາງພອນຄຳເພິ່ນຈີ່ໜັງບາດນີ້ ເອົາ ເຮີ້ຍ ໂອ້ ມັນຊິໄໝ້ນັ້ນຢູ່ບໍ່ນີ້ ຈີ່ແບບນີ້ ຮະ? ມັນເກີດບໍ່ໄມ່ຕາຍລະຫັນອະກີອັນນັ້ນ ກະເທ. ຂອງຕາດອກ. ລູກມັນເອົາບາດນີ້. ໂອ້ ຕໍພ້າວນີ້ຈູດຊິບໍ່ໄໝ້ເລີຍເນາະ. ໂດຍ ຈູດແລ້ວມື້ຄືນນີ້ກໍບໍ່ ນ້ອງເອີຍ ເຮັດຈັ່ງໃດເນາະບາດນີ້? ຝົນຕົກຫາມຊິກນຳຄືນນີ້ນະ. ຮະ? ຝົນຕົກຫາມກໍເລີຍມອດອີກ. ອໍ ຖ້າວ່າຊິເອົາຈັກຕັດນີ້ກະຊິຕັດ ມັນເປັນຂີ້ດິນເນາະ. ໂດຍ. ຕັດກະແບບວ່ານານຂາດ ໃຊ້ເວລາແດ່ ແລ້ວກະຄືຫຼັກໆເລີຍຄືໂສ້ ພີ່ນ້ອງເອີຍ ໂສ້ເລື່ອຍທີ່ວ່າເຮົາຕັດນີ້ ເວລາມັນຖືກຂີ້ດິນແລ້ວມັນຊິກາຍເປັນແບບມັນບໍ່ຄົມເລີຍເດ້ ເພາະວ່າເພິ່ນຫ້າມຖືກຂີ້ດິນເນາະ. ໂດຍ. ແຕ່ວ່າບາດທີ່ຕໍພ້າວນີ້ຈັ່ງໃດມັນກໍຂີ້ດິນເຕັມຢູ່ແລ້ວເນາະ. ມັນເປັນຕໍພ້າວທີ່ແບບເຫງົາມັນນະ. ເອົ້າ ຄວັນບາດນີ້ ເພາະມັນເປັນເຫງົາເປັນຫຍັງມັນແຫຼະ ມັນຊິເຮັດໃຫ້ອັນມີຂີ້ດິນ ອົມຂີ້ດິນ. ຄັບ ແລ້ວປຸກເຮືອນເຈົ້າຊິໄດ້ປຸກຍອດໆມາຝັ່ງນີ້ເນາະ ຕ້ອງຢູ່ພີ້ແຫຼະເນາະ. ໂດຍ. ກົກພ້າວນີ້ບັກຢູ່ນີ້ເນາະ. ບໍ່ ຢ້ານວ່າຢ້ານມັນຫັກມັນຫຍັງໃສ່ ບັດອະນາຄົດຕໍ່ໄປ. ຫາກແຕ່ວ່າກົກພ້າວນີ້ບໍ່ແມ່ນກົກພ້າວເຈົ້າບໍ່? ບໍ່ ລູກຂອງເຂົາ. ມັນຍາກເປັນນຳຂອງເພິ່ນເນາະ. ໂດຍ. ຫາກຂອງເພິ່ນ ຫາກແຕ່ວ່າປູກໃສ່ເດີ່ນເຈົ້າ. ດິນມູນ. ໂອ້ ດິນມູນ. ໂດຍ. ເຂົ້າໃຈຢູ່ຊະພີ່ນ້ອງເອີຍ ມີແຕ່ວ່າເພິ່ນໃຫ້ບັກກະຈັ່ງບັກໄດ້ເນາະ. ໂດຍ. ວ່າງ່າຍກະຖາມເພິ່ນກ່ອນເນາະ. ໂດຍ. ຖ້າວ່າເພິ່ນວ່າບັກກໍໄດ້ ອະນຸຍາດໃຫ້ເຮົາຈັ່ງໄດ້ບັກ. ໂດຍ. ຖ້າເພິ່ນວ່າບໍ່ໄດ້ກະຕາມນັ້ນເນາະ. ໂດຍ ກໍບໍ່ໄດ້ບັກ. ເພາະວ່າເຮົາບໍ່ແມ່ນເຮົາຖືສິດຜູ້ດຽວເນາະ. ໂດຍ. ແລ້ວສ່ວນອັນທີ່ເຫຼືອນີ້ ອັນບັກນີ້ຄື ອຸ້ຍ ແມງໄມ້ເຂົ້າຕາ ຄືອັນນັ້ນບໍ່ ເພິ່ນບັກບໍ່ນະ? ໂດຍ ດິນພໍ່ຕູ້. ລາວ ຍົກໄຟຟ້າບັກເອງຫັ້ນໄດ້ ອັນນີ້ກໍໄຟຟ້າບັກເອງຫັ້ນໄດ້ ຢາເຂົາ. ນີ້ແມ່ນຕາບອງຕະກອງ ຍັງນີ້ ຕຳຍັງນະ? ຕຳກ້ວຍຕານີລູກ. ກິນມ້ຽງ ກ້ວຍຕານີພີ່ນ້ອງເອີຍ. ຄັບ ລຸງໜວດນັ້ນມັກຢູ່ພີ່ນ້ອງ ແຕ່ວ່າເສຍຢ່າງດຽວ ໄດ້ກິນບໍ່ໄດ້ລູກ ແພ້ທ້ອງ. ຫາກລຸງໜວດກິນແລ້ວແບບ ລູກກິນແລ້ວມັນແພ້ທ້ອງນະ. ໂດຍ ບໍ່ສົ້ມ ມາແລ້ວ ບໍ່ຈິມແຫຼະ ບໍ່ສົ້ມບໍ່ຫຍັງ ຫາກິນ ເວລາກິນແລ້ວແພ້ທ້ອງເດ້. ສົ້ມແນ່ອັນນີ້ ບໍ່ ມັນຄ້າຍໆວ່າ ແຊບບໍ່? ກິນໄດ້ບໍ່ເຈົ້າ? ຄືຊິກິນໃຫ້ຫາຍສົ້ມນະ ໃຫ້ຫາຍອັນ ຈັບບ່ວງ. ຫາກແຕ່ວ່າ ມັນເຈາະກິນ ແຕ່ວ່າໃຫ້ກິນບໍ່ໄດ້ ຢາກຢູ່ ເວລາກິນແນວໃດນີ້ ທ້ອງເສຍຕະຫຼອດ ກິນຢາກກິນ ບໍ່ກິນແລ້ວ ຕອນກິນນະແຊບ ແຕ່ລຳບາກທີຫຼັງ ມັນທ້ອງເສຍແບບຄືທົ່ວໄປ ທ້ອງເສຍແບບຄ້າຍໆແບບວ່າ ຄືຄ້າຍລົງທ້ອງຫັ້ນນະ ແບບນັ້ນເລີຍ ແບບອອກມາເຂົ້າ ອອກມາເຂົ້າຫັ້ນນະ ເຕົ່າໆເລີຍແຫຼະ. ເອົາ ໄຟກໍບອດພໍໄຟບາດນີ້. ໂອ້ ນາງເຂັມເຂົ້າໄປ ໄຟອັນວ່າຕົ້ມໜໍ່ໄມ້ດັບເລີຍພີ່ນ້ອງເອີຍ ເຫັນບໍ່ເຈົ້າ? ກໍຈາກກັນນາງເຂັມ ກໍແຈວເດີ. ໂດຍ ໂດຍ ເຮົາຈະເຂົ້າມາກິນກັບນາງເຂັມ ເຂົ້າເບິດຕິບ ຕິບຜູ້ໃດເຜື່ອຊິເບິດເສັ້ນໜຶ່ງ. ອາໂກ້ຍ ກໍຢາຈາກະແລັບນະ. ຮະ? ຢາຈາກະແລັບ. ເຄີຍກິນກະແລັບບໍ່? ໂດຍ ກິນບໍ່? ໄດ້ໄໝ? ດຽວມາແມ່ ລຸງໜ້ອຍຊິໃຫ້. ເບະຈັງຫັ້ນລະ. ມາພີ້ ມາຈອດຮົ່ມນີ້. ຕາຈັງເອີ້ມນະພານນັ້ນນະ ອາລຸງຕະວັນຕາຍ. ມາພີ້ ມາພີ້ ເບະຈັງ ມາພີ້ ມາຂ້າງພີ້. ຮະ ໄປເອົາໄປ ເອົາໂລດຜູ້ຢາກນະ ຖາມຄົນກິນ. ໂອ້ 2,000 ເຕະ. ອິດນຳ ເອົາເລີຍ ເອົາເບິດ ເອົາໃຫ້ຄູ່ກັນນະ. ອາຫານບໍ່? ໂດຍ ຈັກຄົນນະ ຫາກແຕ່ວ່າລູກບໍ່ໄດ້ກິນເດີ ເອົາແຕ່ຊຸມເຈົ້າຫັ້ນແຫຼະ. ໃຫ້ນ້ອງເພິ່ນນຳ ວ່າດຽວລູກຈ່າຍເອງເນາະນະ. ໂດຍ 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 ເພິ່ນຢາກກິນແກມພີ່ນ້ອງ ເພິ່ນວ່າຢາກກິນແນວເຢັນໆ. ຂອບໃຈຫຼາຍໆເດີ. ໂດຍ ໂດຍ ເທົ່າໃດນະ? ໂດຍເດີ 10 ພັນ. ດຽວໄປເອົາເງິນກ່ອນເດີ. ອັນ ດຽວ ກົດກາຈາ 10 ພັນເນາະ ເນາະ. ໂດຍ ໂດຍ ມາໃສນີ້? ຕະຫຼາດ ຕະຫຼາດ ຕະຫຼາດໃໝ່ຢູ່ນີ້. ໂອ້ ໂອ້ ບັງສູບຕິດຖົງຕະຫຼອດເນາະ ພົກພາຕະຫຼອດເລີຍ. ກັນຫົວ ເອົາຈ້າ ເອົາຂອງເປ້. ເປັນໃດ ແຊບບໍ່ບັດນີ້? ໂດຍ ເຢັນໆ ຄືເລີຍເນາະ. ລາວວ່າເຂົາຊິກິນ 2 ເມັດ ກິນເລີຍ. ເອີ ກິນເລີຍ ກິນເລີຍ. ບັນຍາກາດ ມັນເຕີຈູບໃນການໄມ່ນັກມາ. ເອີລະ ພິກໜັງເຂັມເດີ ເດີ ໜັງເຂັມໃໝ່ເດີ. ເອີ ອັນຕະວັນ ອັນກີການ ແມ່ນຕະວັນຍາມເດ້. ເພິ່ນເມື່ອຍ ເພິ່ນຢາກກິນແນວເຢັນພີ່ນ້ອງເອີຍ. ເພິ່ນວ່າຂໍສອງເລີຍ ເພິ່ນວ່າ. ບາງທີນ້ອງເພິ່ນເນາະ ພີ່ນ້ອງ ເຂົ້າໃຈຢູ່ພີ່ນ້ອງເອີຍເນາະ ເພິ່ນກິນເຂົ້າບໍ່ ກິນນ້ຳບໍ່ແຊບ. ອັນເຕີໄປໄດ້ກໍບ້ານຜ່ານເອີຍ ຫຼາຍກ່ອນ. ເພິ່ນໃຊ້ ເນາະ ເນາະ. ຖ້າກະສຳລັບຄລິບນີ້ ນ້ອງຫຼ້າກໍຈະໄດ້ຂໍຈົບຄລິບ ປິດຄລິບກ່ອນເນາະ ເນາະ ພີ່ນ້ອງເນາະ. ແລ້ວກະໃຫ້ນ້ອງເພິ່ນພັກຜ່ອນກ່ອນ ພີ່ນ້ອງເອີຍ. ນ້ອງເພິ່ນກິນ ເພື່ອເພິ່ນຈະເຂົ້າກິນນ້ຳ ໄປກິນຍົງກິນຢາໃຫ້ຕາມເວລາເນາະ ຊິໄດ້ເຊົາໄວໆເນາະ. ໂດຍ ແຊບບໍ່? ແຊບບໍ່? ແຊບ ແຊບເນາະ. ໂອ້ຍ ອາກາດຮ້ອນ ກິນເຢັນໆ ມັນກໍເບິດເທົ່ານັ້ນແຫຼະເນາະ. ໜັງເຂັມກໍໄປ ໄຟມອດດັບເລີຍພີ່ນ້ອງເອີຍ. ຊັ້ນເນາະ ກໍມີແຕ່ນ້ອຍຈະຂໍລ່ຳລາ ແລ້ວກໍໃຫ້ທັງນ້ອງເພິ່ນເນາະ ສະບາຍດີທັງພໍ່ແມ່ພີ່ນ້ອງ FC ພໍ່ຕູ້ແມ່ຕູ້ນຳເນາະ. ໂດຍ ສະບາຍດີເດີ. ໂດຍ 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 ສະບາຍດີນ້ອງເດີ. ເອົາ ບາດນີ້ ພີ່ນ້ອງ ກໍສຳລັບຄລິບນີ້ ໜູກໍໄດ້ມາຖາມເລື່ອງງົບເນາະ ພີ່ນ້ອງເນາະ ເລື່ອງງົບ ເລື່ອງງົບປະມານ ທີ່ວ່າທາງທີມງານເນາະ ແຈ້ງນ້ອງເພິ່ນເດ້ ພີ່ນ້ອງເອີຍ ວ່າໄປຮອດໃສແລ້ວເນາະ ພີ່ນ້ອງເນາະ. ກະນ້ອງເພິ່ນກໍໄດ້ບອກວ່າ ແຈ້ງແລ້ວວ່າ ໄມ້ນະ ໄມ້ສ່ວນທີ່ຍັງເຫຼືອ ທີ່ວ່າໄມ້ 30 ເຊັນນະພີ່ນ້ອງເນາະ ງົບພໍແລ້ວພີ່ນ້ອງເນາະ ແຕ່ວ່າກໍຍັງເຫຼືອຢ່າງອື່ນຍັງຫຼາຍຢູ່ດອກພີ່ນ້ອງເນາະ ກໍຍັງ ແຕ່ວ່າຍົກໄມ້ທີ່ວ່າຍົກເປັນໂຄງຮ່າງນີ້ ຖືວ່າພໍແລ້ວພີ່ນ້ອງເອີຍ ຍັງເຫຼືອ ຂາດຍັງເຫຼືອໄມ້ແນວມຸງເນາະ ເປັນປາເຊລາ ແຜ່ນປາເຊລາ ແລ້ວກໍແຜ່ນອາລູຊິງ ວົງກົບບານເນາະ. ແຕ່ວ່າຄ່າສ້າງກະ ທາງເບົາລີເພິ່ນກໍໄດ້ເລົ່າໃຫ້ຟັງວ່າມີຢູ່ ດຽວນີ້ນະ ທີ່ວ່າເຫັນໆເລີຍນະ 8 ລ້ານ ເພິ່ນວ່າເນາະ ເຫຼືອກໍຍັງບໍ່ຫຼາຍດອກເພິ່ນວ່າເນາະ ພີ່ນ້ອງ ເພິ່ນວ່າປະມານຢູ່ລະຫວ່າງ 10 ປາຍລ້ານ 10 ປາຍລ້ານໜ້ອຍໆແຫຼະເນາະ ພີ່ນ້ອງ ເພາະວ່າເຮົາກໍຍັງບໍ່ມີໃຜຮູ້ວ່າຄ່າສ້າງນີ້ເພິ່ນຊິເອົານຳເທົ່າໃດເນາະ ພີ່ນ້ອງ ໃຜກໍຍັງບໍ່ຮູ້ ພີ່ນ້ອງເອີຍ ວ່າຊິຢູ່ລະຫວ່າງ 20 ປາຍລ້ານ ຫຼື 30 ລ້ານ ຫຼືວ່າເທົ່າໃດເນາະ. ຫາກແຕ່ຫຼັກໆແລ້ວລະມີສົມທົບເຂົ້າມາແລ້ວ ພີ່ນ້ອງເອີຍເນາະ ທາງເບົາລີເວົ້າໃຫ້ຟັງຫັ້ນແຫຼະ ຄືເວົ້າໄປທີແລ້ວ ທີ່ວ່າ 8 ລ້ານນີ້ ພີ່ນ້ອງເອີຍເນາະ ແຕ່ວ່າຊິມີມາເພີ່ມເຕີມທາງໃດກະ ໂຕນີ້ກະຈັ່ງວ່າກັນອີກທີເນາະ. ແຕ່ວ່າສ່ວນໂຕລຸງໜວດນະ ຍັງບໍ່ທັນມີ ພີ່ນ້ອງເອີຍເນາະ ຍັງບໍ່ມີຫຍັງ ຄືເຫັນແລ້ວ ພີ່ນ້ອງເອີຍເນາະ ກໍຍັງບໍ່ມີແຈ້ງຂ່າວດົງຂ່າວດີນຳໝູ່ຈັກເທື່ອດອກ ພີ່ນ້ອງເອີຍເນາະ. ເນາະ ກໍມີແຕ່ຖ້າວ່າມີຜູ້ໃຫຍ່ທ່ານໃດເນາະ ທີ່ວ່າຢາກຊົດຢາກຊ່ອຍ ຢາກອະນຸໂມທະນາໃຫ້ທາງນ້ອງເພິ່ນ ໃຫ້ນ້ອງເພິ່ນແບບເຖິງແສງໄຟສະຫວ່າງເນາະ ຈັ່ງໃດລຸງໜວດກໍເວົ້າບໍ່ເປັນແດ່ ພີ່ນ້ອງເນາະ ກະທາງໜວດກໍຍິນດີຮັບເປັນສະພານໃຫ້ບຸນໃຫ້ເດີ ພໍ່ແມ່ພີ່ນ້ອງເນາະ. ກະສຳລັບຄລິບນີ້ ໜວດກໍຊິຂໍລ່ຳລາເນາະ ພີ່ນ້ອງ ກໍຢູ່ດີມີແຮງເບິດສູ່ຄູ່ສູ່ຄົນ ສຸຂະພາບຮ່າງກາຍ ເລື່ອງທອງເພັງປັງເນາະ. ສຳລັບຄລິບນີ້ ສະບາຍດີ.